ນະມັດຖຸ ລັດຕະນະຕະຍັດສະ ຂໍຖວາຍຄວາມນອບນ້ອມແດ່ພະລັດຕະນະໄຕ. ສີເລນະສຸຄະຕິງ ຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ອັນນີ້ກໍຄືຄຳມ່ວນສິນ ດັ່ງທີ່ອອກຕົນຍາດໂຍມ ສັດທາພຸດທະບໍລິສັດຊາວລາວບັນດາເຜົ່າ ໄດ້ຮູ້ໄດ້ຟັງກັນແລ້ວວ່າ ເວລາເຂົ້າວັດຮັບສິນເປັນທີ່ຮຽບຮ້ອຍແລ້ວ ພະພິກຂຸສົງກໍຈະໄດ້ສະຫຼຸບສິນດ້ວຍພຸດທະບາລີທີ່ວ່າ ສີເລນະສຸຄະຕິງ ຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ເຊິ່ງຄວາມໝາຍກໍຄືວ່າ ຄົນທີ່ຈະເຖິງສຸຄະຕິໄດ້ກໍດ້ວຍສິນ, ຈະມີໂພຄະສົມບັດໄດ້ກໍດ້ວຍສິນ, ຈະເຖິງພະນິບພານໄດ້ກໍດ້ວຍສິນ. ສະນັ້ນຈຶ່ງຄວນຮັກສາສິນໄວ້ໃຫ້ດີ. ສັດທາສາທຸຊົນ ພຸດທະບໍລິສັດຊາວລາວບັນດາເຜົ່າ ພໍ່ອອກແມ່ອອກທີ່ກຳລັງຮັບຟັງລາຍການທຳມະເພື່ອຊີວິດໃນມື້ນີ້ ກໍໄດ້ຮູ້ ກໍໄດ້ປະຈັກແລ້ວວ່າ ອານິສົງຂອງສິນນັ້ນມີຫຼາກຫຼາຍເຫຼືອເກີນ. ອານິສົງຂອງສິນນັ້ນມີປະມານນັບບໍ່ຖ້ວນ. ຄົນທີ່ຈະເຖິງສຸຄະຕິ ກໍຄືວ່າຈະໄປສະຫວັນໄດ້ນັ້ນກໍດ້ວຍສິນ. ຄົນທີ່ຈະມີໂພຄະສົມບັດໄດ້ນັ້ນກໍດ້ວຍສິນ. ຄົນທີ່ຈະເຖິງນິບພານໄດ້ນັ້ນກໍດ້ວຍສິນ. ດ້ວຍເຫດຊະນີ້ແລ ເຮົາທ່ານທັງຫຼາຍຄວນທີ່ຈະຮັກສາສິນ ເມື່ອເຫັນປະໂຫຍດອັນມີຫຼາກຫຼາຍມະຫາສານເຊັ່ນນີ້. ມື້ນີ້ອາດຕະມາພາບຈະໄດ້ອະທິບາຍເລື່ອງສິນຫ້າປະການ ໃຫ້ອອກຕົນຍາດໂຍມສັດທາໄດ້ຮັບຟັງກັນ ເພື່ອຈະໄດ້ເປັນເຄື່ອງປະເທືອງສະຕິປັນຍາ ໃຫ້ມີຄວາມເຂົ້າອົກເຂົ້າໃຈໃນຫຼັກທຳຄຳສັ່ງສອນຂອງອົງພະຊິນນະວອນສຳມາສຳພຸດທະເຈົ້າ. ຄຳວ່າສິນ ສິນນັ້ນ ຫຼາຍຄົນກະມີຄວາມເຂົ້າອົກເຂົ້າໃຈກັນຢູ່ແລ້ວ ເພາະຫຍັງ ພວກເຮົາຊາວພຸດ ຕັ້ງແຕ່ນ້ອຍຈົນໃຫຍ່ມາ ເຮົາກະໄດ້ເຂົ້າວັດເຂົ້າວາ ໄດ້ຟັງທຳຮັບສິນຈາກພະສົງອົງຄະເຈົ້າ ຕະຫຼອດຈົນການໄດ້ຮຽນຮູ້ຫຼັກທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ກໍນັບວ່າເປັນສິ່ງໂຊກດີ. ແລະ ຄຳວ່າສິນນັ້ນ ໃນທາງພາສາບາລີນັ້ນ ມີຄວາມໝາຍຢູ່ຫຼາກຫຼາຍດ້ວຍກັນ ເຊິ່ງຕາມໃນວິສຸດທິມັກນັ້ນ ກໍໄດ້ອະທິບາຍໄວ້ວ່າ ສິນນັ້ນແປວ່າສີສະ ຫຼືວ່າຫົວ, ສິນນັ້ນແປວ່າຄວາມເຢັນ, ສິນນັ້ນແປວ່າສັນຕິ ແລະ ສິນນັ້ນແປວ່າປົກກະຕິ. ຄຳວ່າສິນນັ້ນແປວ່າສີສະຄືຫຍັງ? ອັນນີ້ເປັນລັກສະນະການປຽບທຽບ. ຄັນຖ້າວ່າຄົນທີ່ບໍ່ມີຫົວເສຍແລ້ວ ກໍຍ່ອມບໍ່ສາມາດທີ່ຈະຍັງອັດຕະພາບນີ້ໃຫ້ດຳເນີນເຫີນໄປໄດ້, ຍ່ອມບໍ່ສາມາດທີ່ຈະຍັງອັດຕະພາບນີ້ໃຫ້ດຳລົງຢູ່ໄດ້ ເພາະວ່າເປັນຜູ້ທີ່ມີສີສະອັນຂາດເສຍແລ້ວ. ສະນັ້ນ ຄັນຖ້າວ່າຜູ້ທີ່ບໍ່ມີສິນ ຫຼືວ່າສິນວິບັດ ກໍປຽບສະເໝືອນດັ່ງຄົນທີ່ຖືກຕັດຫົວນັ້ນ ຍ່ອມບໍ່ສາມາດທີ່ຈະຍັງຄວາມຈະເລີນໃຫ້ເກີດຂຶ້ນກັບຕົນ ແລະ ສັງຄົມປະເທດຊາດໄດ້. ສະນັ້ນ ດ້ວຍເຫດນີ້ແຫຼະ ທ່ານພະພຸດທະໂຄສາຈານ ກໍໄດ້ອະທິບາຍສິນວ່າແປວ່າສີສະ ແລະ ສິນນັ້ນແປວ່າຄວາມເຢັນຄືແນວໃດ? ຄວາມເຢັນນັ້ນຍ່ອມເປັນທີ່ຕ້ອງການ, ຍ່ອມເປັນທີ່ຄວາມປາດຖະໜາຂອງທຸກໆທ່ານທຸກໆຄົນ. ຄວາມເຢັນໃນທີ່ນີ້ນີ້ ເປັນຄວາມເຍືອກເຢັນໂດຍບໍ່ໄດ້ບຽດບຽນຕົນເອງ, ບໍ່ໄດ້ບຽດບຽນຄົນອື່ນ, ບໍ່ໄດ້ບຽດບຽນສັງຄົມປະເທດຊາດ, ຕະຫຼອດຈົນເພື່ອນທີ່ຮ່ວມເກີດ, ຮ່ວມແກ່, ຮ່ວມເຈັບ ຫຼື ຮ່ວມຕາຍ. ຄັນຖ້າວ່າຄົນໃດມີສິນຫ້າປະການປະຈຳຈິດປະຈຳໃຈເສຍແລ້ວ, ຍ່ອມຈະເປັນຜູ້ທີ່ມີຄວາມເຍືອກເຢັນ, ຍ່ອມຈະເປັນຜູ້ທີ່ນຳມາຊຶ່ງຄວາມສະຫງົບສຸກ, ນຳມາຊຶ່ງສະຫວັດດີພາບກັບຜູ້ທີ່ຄົບຄ້າຄົບຫາສະມາຄົມນຳ. ອັນນີ້ສິນແປວ່າຄວາມເຢັນ. ສິນແປວ່າສັນຕິນັ້ນກໍລັກສະນະຄ້າຍໆກັນ ກໍຄືຄັນຖ້າວ່າບຸກຄົນໃດ ອອກຕົນຍາດໂຍມຜູ້ໃດມີສິນມີທຳປະຈຳຈິດປະຈຳໃຈເສຍແລ້ວ ກໍຈະນຳມາຊຶ່ງສັນຕິສຸກ, ນຳມາຊຶ່ງປະໂຫຍດສຸກໃຫ້ກັບຕົນເອງ, ໃຫ້ກັບຄອບຄົວ, ໃຫ້ກັບສັງຄົມ, ໃຫ້ກັບປະເທດຊາດບ້ານເມືອງ. ອັນນີ້ເປັນລັກສະນະໂດຍຫຍໍ້ຂອງຄຳວ່າສິນແປວ່າສັນຕິ. ສ່ວນສິນແປວ່າປົກກະຕິນັ້ນກໍຄືວ່າ ຄັນຖ້າວ່າຄົນທີ່ບໍ່ເຄີຍມີສິນມາກ່ອນ ຍ່ອມຈະເປັນຄົນທີ່ມີຄວາມຄຶກຄະນອງ. ເພາະຫຍັງ? ເພາະບໍ່ເຊື່ອໃນເລື່ອງຂອງກົດແຫ່ງກຳ ແລະ ອຳນາດຂອງກຳ, ບໍ່ເຊື່ອວ່າບາບບຸນມີຈິງ, ບໍ່ເຊື່ອວ່າຄຸນພໍ່ຄຸນແມ່ມີຈິງ, ບໍ່ເຊື່ອວ່າເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ. ແຕ່ກໍຕໍ່ເມື່ອວ່າບຸກຄົນເຫຼົ່ານີ້ ຄັນຖ້າວ່າປ່ຽນຈິດປ່ຽນໃຈ ນ້ອມຈິດນ້ອມໃຈມານັບ ຮັບເອົາໄຕສະລະນະຄົມກໍດີ, ຮັບເອົາອົງສິນທັງຫ້າມາປະພຶດປະຕິບັດກໍດີ, ຈາກການທີ່ເຄີຍເປັນຜູ້ທີ່ມີຄວາມຄຶກຄະນອງ, ບໍ່ວ່າຈະເປັນກາຍ, ບໍ່ວ່າຈະເປັນວາຈາ ແລະ ໃຈ, ມີການຊົກຕ່ອຍ, ມີການທຸບຕີ, ມີການສໍ້ສຽດ, ມີການສໍ້ໂກງ, ມີການປະພຶດຜິດໃນກາມ ຫຼື ຕະຫຼອດຈົນການເສບສຸລາຢາເມົາຕ່າງໆ, ຄັນຖ້າວ່ານ້ອມເອົາສິນມາໃສ່ຈິດໃສ່ໃຈເສຍແລ້ວ, ຍ່ອມຈະເປັນຜູ້ທີ່ມີຄວາມປົກກະຕິ, ຍ່ອມຈະເປັນຜູ້ທີ່ສະຫຼັດສິ່ງເຫຼົ່ານີ້ອອກໄປໂດຍສິ້ນເຊີງ, ກ່າວຄືວ່າຍ່ອມຈະເປັນຜູ້ທີ່ບໍ່ມີຮ່າງກາຍອັນໄປບຽດບຽນຕົນເອງ ແລະ ຄົນອື່ນ, ຍ່ອມຈະເປັນຜູ້ທີ່ບໍ່ມີວາຈາອັນໄປກ່າວປະທຸດສະຫຼາຍ, ໄປກ່າວຕົວະຫຼໍ່ລວງສໍ້ສຽດ, ເວົ້າຄຳຫຍາບເພ້ອເຈີ້ຕ່າງໆ ແລະ ກໍຈະເປັນຜູ້ທີ່ມີຈິດໃຈບໍລິສຸດຜຸດຜ່ອງ. ສະນັ້ນ ສິນແປວ່າປົກກະຕິ ກໍດ້ວຍເຫດນີ້ນີ້ແຫຼະເນາະ. ໃນຄຳວ່າສິນ, ສິນນັ້ນມີລັກສະນະຄືແນວໃດ? ລັກສະນະຂອງສິນນັ້ນມີຫຼາກຫຼາຍ, ກໍຄືບາງຄົນບາງທ່ານກໍມີຄວາມເຂົ້າໃຈວ່າ ເອ ສິນຫ້າມີແມ່ນຫຍັງແດ່? ສິນແປດມີຫຍັງ? ສິນ 10 ມີຫຍັງ? ສິນ 227 ເດ ແມ່ນຂອງໃຜ? ສິນຫ້າກໍຄືສິນສຳລັບອອກຕົນຍາດໂຍມ, ບັນດາພໍ່ອອກແມ່ອອກ, ເຖິງວ່າຈະເປັນພຸດທະສາສະນິກະຊົນ ຕະຫຼອດຈົນບັນດາອອກຕົນຍາດໂຍມທີ່ນັບຖືລັດທິສາສະໜາໃດກໍຕາມ, ຄັນຖ້າວ່າເປັນຜູ້ທີ່ຂາດຈາກສິນຫ້າເສຍແລ້ວ, ກໍຈະເປັນເຫດເຮັດໃຫ້ເກີດຄວາມວິບັດ, ເກີດຄວາມສັບສົນກັບຕົນເອງ ແລະ ສັງຄົມຄອບຄົວ. ສິນຫ້ານີ້ເປັນລັກສະນະຂອງອອກຕົນຍາດໂຍມທີ່ຄວນທີ່ຈະປະພຶດປະຕິບັດ, ສ່ວນສິນແປດປະການນັ້ນເປັນລັກສະນະຂອງບັນດາຜູ້ທີ່ສະມາທານອຸໂບສົດສິນ, ມີພໍ່ຂາວແມ່ຂາວ ຜູ້ທີ່ສະມາທານອຸໂບສົດສິນເປັນຕົ້ນ, ຄວນທີ່ຈະຮັກສາສິນແປດ ເພື່ອທີ່ຈະໄດ້ເປັນເຄື່ອງນຳເຮົາໃຫ້ເຖິງເຊິ່ງສຸຄະຕິພູມອັນດີ ແລະ ຈະນຳມາເຊິ່ງຄວາມດີງາມໃຫ້ກັບຕົນເອງໃນປັດຈຸບັນນະພົບ. ສ່ວນສິນ 10 ນັ້ນກໍເປັນລັກສະນະຂອງການຮັກສາຂອງສາມະເນນ, ສ່ວນສິນ 227 ນັ້ນເປັນຂໍ້ປະຕິບັດ ຂໍ້ວັດຂອງພະພິກຂຸສົງອົງຄະເຈົ້າ. ແຕ່ສິນນັ້ນມີລັກສະນະດຽວກັນ ກໍຄືມີຄວາມເປັນລະບຽບຮຽບຮ້ອຍ, ປຽບສະເໝືອນດັ່ງວ່າເຮົາເບິ່ງ ເຮົາຟັງສຽງດົນຕີ, ບໍ່ວ່າຈະຟັງເພງອັນໃດອັນໜຶ່ງກໍຕາມ, ບໍ່ວ່າຈະເປັນເພງຈີນ, ເພງເຈັກ, ເພງຝຣັ່ງ, ອັງກິດ, ເພງລາວ, ເພງຍວນ, ເພງໄທ ຫຍັງກໍແລ້ວແຕ່, ເຮົາຟັງເພງໃດເພງໜຶ່ງ, ເຮົາເກີດມີຄວາມພໍອົກພໍໃຈໃນເພງນັ້ນ. ຢ່າງເຊັ່ນວ່າເພງບຸນເກີດໜູຫ່ວງຊີ້ນະ, ຄັນວ່າໃນເນື້ອເພງນັ້ນຈະມີສຽງກອງ, ສຽງປີ່, ສຽງແຄນ, ສຽງດົນຕີຕ່າງໆ, ກີຕາ, ສຽງຂຸຍ, ແຕ່ລັກສະນະດົນຕີນັ້ນ ບໍ່ວ່າຈະເກີດຈາກດົນຕີອັນໃດກໍຕາມ, ເຮົາມີລັກສະນະດຽວກັນ ຄືໄດ້ຍິນສຽງນັ້ນດ້ວຍຫູ. ອັນນີ້ກໍເປັນລັກສະນະຂອງສິນເຊັ່ນດຽວກັນ, ປຽບສະເໝືອນດັ່ງວ່າ ບໍ່ວ່າສິນຈະເປັນສິນຫ້າ, ສິນແປດ, ສິນ 10 ຫຼືວ່າສິນ 227 ກໍຕາມ, ແຕ່ມີລັກສະນະດຽວກັນ ຄືຄວາມເປັນລະບຽບຮຽບຮ້ອຍນັ້ນເອງ. ສ່ວນໜ້າທີ່ຂອງສິນນັ້ນຄືການທຳລາຍ ຫຼືວ່າການບຽດບຽນຄວາມບໍ່ດີບໍ່ງາມນັ້ນໃຫ້ສິ້ນເສຍໄປ. ອັນນີ້ເປັນໜ້າທີ່ຂອງສິນ. ສິນນັ້ນມີໜ້າທີ່ກຳຈັດຄວາມຊົ່ວ ອັນເກີດຈາກກາຍ, ອັນເກີດຈາກວາຈາ ແລະ ຈິດໃຈ ໃຫ້ອັນຕະຖານຫາຍໄປ. ນີ້ເປັນໜ້າທີ່ໂດຍຫຼັກຂອງສິນ ທີ່ຈະກຳຈັດບາບກຳເຫຼົ່ານັ້ນ. ສ່ວນຜົນຂອງສິນນັ້ນເດ ມີຫຍັງແດ່? ຜົນຂອງສິນນັ້ນປາກົດຢູ່ທີ່ວ່າ ຄືຄວາມສະອາດທາງກາຍ, ວາຈາ ແລະ ໃຈ ເປັນທີ່ປາກົດໃຫ້ເຫັນ. ສະນັ້ນ ຄັນຖ້າວ່າອອກຕົນຍາດໂຍມ ພຸດທະບໍລິສັດຊາວລາວບັນດາເຜົ່າ ຕະຫຼອດຈົນບັນດາພະພິກຂຸສົງອົງຄະເຈົ້າ, ອ້າຍຈົວອ້າຍເນນ, ພໍ່ອອກພໍ່ຊີແມ່ຂາວກໍດີ, ຄັນຖ້າວ່າເປັນຜູ້ທີ່ໝັ່ນຮັກສາສິນ, ໝັ່ນຈະເລີນສິນ, ໝັ່ນຕາມຮັກສາກາຍ, ວາຈາ ແລະ ໃຈຢູ່ເນືອງນິດ, ຍ່ອມຈະເປັນຜູ້ທີ່ມີຄວາມສະອາດທາງກາຍ, ວາຈາ ແລະ ຈິດໃຈ. ນີ້ເປັນຜົນປາກົດເຫັນປະຈັກແຈ້ງແກ່ຜູ້ທີ່ມີສິນເປັນທີ່ຕັ້ງ. ສ່ວນສາເຫດທີ່ຈະເຮັດໃຫ້ຮັກສາສິນໄດ້ນັ້ນກໍຄື ຫິລິກັບໂອດຕັບປະ. ຫິລິໂອດຕັບປະນີ້ເປັນສາເຫດທີ່ຈະເຮັດໃຫ້ເຮົາທ່ານທັງຫຼາຍນັ້ນເຂົ້າໃກ້ສິນ, ທີ່ຈະເຮັດໃຫ້ເຮົາທ່ານທັງຫຼາຍນັ້ນມີໂອກາດສະມາທານສິນໄດ້. ຫິລິຄືຫຍັງ? ຫິລິຄືຄວາມລະອາຍ. ລະອາຍຕໍ່ຫຍັງ? ລະອາຍຕໍ່ບາບກຳ. ສ່ວນໂອດຕັບປະນັ້ນຄືຄວາມເກງກົວຕໍ່ບາບຕໍ່ກຳ. ເຮັດສິ່ງນີ້ຈະນຳມາຊຶ່ງໂທດ, ເຮັດສິ່ງນີ້ຈະນຳມາຊຶ່ງບາບ, ເຮັດສິ່ງນີ້ຈະນຳມາຊຶ່ງວິບາກກຳຕ່າງໆ. ເມື່ອມີຫິລິຄວາມລະອາຍ, ໂອດຕັບປະຄວາມເກງກົວເຊັ່ນນີ້ແລ້ວ, ເ ເຮົາກໍຈະເປັນຜູ້ທີ່ນ້ອມຈິດນ້ອມໃຈເຂົ້າໃກ້ສິນໄດ້. ເຄັດລັບຂອງການຮັກສາສິນບັດນີ້ ມີວິທີແນວໃດທີ່ຈະຮັກສາສິນໃຫ້ໄດ້? ບາງຄົນຕ້ອງຄຸກຄີກັບຄະລືຫັດ, ບາງຄົນຕ້ອງຄຸກຄີກັບໝູ່ຝູງ, ຈະຕ້ອງມີການຊຸມແຊວດ້ວຍຂອງກິນຂອງເຫຼົ້າເມົາຢາ, ຈະຕ້ອງມີການສະໜຸກເຮຮາເປັນຕົ້ນ ຫຼືວ່າແມ້ກະທັ່ງອອກຕົນຍາດໂຍມຊາວໄຮ່ຊາວນາທີ່ຕ້ອງບຽດບຽນຫາເຊົ້າກິນຄ່ຳ ຫາປູຫາປາເປັນທີ່ຕັ້ງ, ຈະມີວິທີ ຫຼືວ່າມີເຄັດລັບໃນການຮັກສາສິນໃຫ້ໄດ້ຄືແນວໃດ? ມີຢູ່ສອງຢ່າງ, ບໍ່ໄດ້ຫຍຸ້ງຍາກ ພໍ່ອອກແມ່ອອກ. ມີສອງປະການເທົ່ານັ້ນທີ່ຈະເຮັດໃຫ້ເຮົາເປັນຜູ້ທີ່ມີຄວາມສຳລວມໃນສິນ, ກໍຄືວ່າ ເຄັດລັບສອງປະການນັ້ນມີຫຍັງແດ່? ໜຶ່ງ ພິຈາລະນາໂທດຂອງການຜິດສິນ. ໃຫ້ພິຈາລະນາຢູ່ເນືອງໆວ່າ ເຮົາເຮັດສິ່ງນີ້ໄປແລ້ວຈະນຳມາຊຶ່ງໂທດອັນໃດ, ກະທຳສິ່ງນີ້ແລ້ວຈະນຳມາຊຶ່ງໂທດປະການໃດຕອບສະໜອງ. ຄັນຖ້າວ່າເປັນຜູ້ທີ່ໝັ່ນພິຈາລະນາເຖິງໂທດຂອງການຜິດສິນສິ່ງນີ້ເສຍແລ້ວ, ກໍຈະເປັນເຄັດລັບໜຶ່ງທີ່ຈະເຮັດໃຫ້ການຮັກສາສິນນັ້ນມີຄວາມບໍລິສຸດຜຸດຜ່ອງ. ແລະ ເຄັດລັບປະການທີສອງກໍຄື ພິຈາລະນາອານິສົງຂອງສິນ. ເມື່ອມີສິນເສຍຄົບບໍລິບູນແລ້ວ, ອານິສົງ ຫຼືວ່າປະໂຫຍດນັ້ນຈະມີແມ່ນຫຍັງແດ່? ໃຫ້ພິຈາລະນາຢູ່ເນືອງໆ. ອານິສົງນັ້ນມີຫຼາກຫຼາຍເຫຼືອເກີນ ພໍ່ອອກແມ່ອອກ, ມີຫຼາຍຂະໜາດ, ຫຼາຍຊະນິດທີ່ວ່າບໍ່ສາມາດທີ່ຈະພັນລະນາໃຫ້ແລ້ວໄດ້ພາຍໃນຕະຫຼອດ 1 ເດືອນ 1 ປີໄດ້. ສະນັ້ນ ສິນນີ້ບັນດາບູຮານາຈານ, ບັນດາຜູ້ທີ່ເປັນອະລິຍະສົງ ມີອົງສົມເດັດພະຜູ້ມີພະພາກເຈົ້າຊົງສັນລະເສີນເປັນຢ່າງຍິ່ງ. ເຄັດລັບສອງປະການ ອອກຕົນຍາດໂຍມຄົງຈະໄດ້ຮູ້ໃນມື້ນີ້ແລ້ວເນາະ ວ່າສິນນັ້ນມີເຄັດລັບໃນການຈະຮັກສານັ້ນໄດ້ ຄື ໜຶ່ງ ພິຈາລະນາໂທດ, ສອງ ພິຈາລະນາຄຸນນັ້ນເອງ. ແລະ ຈາກທີ່ໄດ້ຮູ້ໄດ້ຟັງມາວ່າ ສິນນັ້ນມີຢູ່ສາມຢ່າງ ຄື ເຈຕະນາໜຶ່ງ, ເວລະມະນີໜຶ່ງ ແລະ ອະວິຕິກະມະໜຶ່ງ. ກ່າວຄືວ່າເວລະມະນີ ເຊິ່ງເປັນຄຳກ່າວເມື່ອເວລາສະມາທານສິນວ່າ ຢ່າງເຊັ່ນວ່າ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ, ຂ້າພະເຈົ້າຂໍສະມາທານເອົາສິນ ຄືການງົດເວັ້ນຈາກການບຽດບຽນຊີວິດສັດ. ຄຳວ່າມະນີໃນທີ່ນີ້ນີ້ບໍ່ໄດ້ໝາຍເຖິງແກ້ວມະນີ, ບໍ່ໄດ້ໝາຍເຖິງລັດຕະນະ ຫຼືວ່າສິ່ງທີ່ປະດັບປະດາໃນສ້ອຍຄໍ, ໃນແຫວນ, ໃນອັນຍະມະນີຕ່າງໆ. ຄຳວ່າມະນີໃນທີ່ນີ້ນີ້ມາຈາກຄຳວ່າ ເວລັງມະນະຕິ ແປວ່າຂັບໄລ່ເວນ ຫຼືວ່າງົດເວັ້ນເວນ. ເວລະມະນີ ວິລະຕິ ມີຄວາມໝາຍຢ່າງດຽວກັນກໍຄືວ່າເວັ້ນ, ໄດ້ແກ່ເວັ້ນຈາກບາບກຳຫ້າຢ່າງ ມີປານາຕິບາດເປັນຕົ້ນ. ສະນັ້ນ ວິລັດມີຢູ່ສາມຢ່າງດ້ວຍກັນຕາມລັກສະນະຂອງການເວັ້ນທີ່ແຕກຕ່າງກັນ ຄື ໜຶ່ງ ສະມາທານວິລັດ ຄືເວັ້ນໄດ້ເພາະໄດ້ສະມາທານສິນໄວ້ກ່ອນໜ້າ, ບໍ່ວ່າຈະເສຍຊັບສິນ ຫຼືວ່າຊີວິດກໍຕາມ, ຈະບໍ່ເປັນຜູ້ທີ່ລະເມີດສິນ, ອັນນີ້ເພາະວ່າເຮົາສະມາທານວິລັດແລ້ວ. ສອງ ສຳປັດຕະວິລັດ ເວັ້ນໂດຍທີ່ບໍ່ໄດ້ສະມາທານໄວ້ກ່ອນ, ເຖິງຕອນທີ່ມີເຫດໃຫ້ຜິດສິນ ຄຳນຶງໄດ້ວ່າການເຮັດບາບບໍ່ຄູ່ຄວນກັບຕົນ, ກໍເກີດຄວາມຕັ້ງອົກຕັ້ງໃຈງົດເວັ້ນຂຶ້ນມາໃນສະຖານະການສະເພາະໜ້າ. ນີ້ເປັນລັກສະນະຂອງສຳປັດຕະວິລັດ ຄືການຮັກສາສິນໄດ້ຈຳເພາະສະເພາະໜ້າ. ສາມ ສະມຸດເສດທະວິລັດ ເວັ້ນໂດຍເດັດຂາດ ເປັນຄຸນນະສົມບັດຂອງພະອະລິຍະບຸກຄົນ ເກີດຈາກການຈະເລີນວິປັດສະນາກຳມະຖານ, ເວັ້ນພ້ອມກັບການບັນລຸມັກຜົນ, ພົ້ນຈາກເວນ ແລະ ໄພ, ບໍ່ເຮັດໃຫ້ຜິດສິນຫ້າຕະຫຼອດໄປ. ສະນັ້ນ ພະອະລິຍະບຸກຄົນມີພະໂສດາບັນເປັນຕົ້ນ ຈະເປັນຜູ້ທີ່ເວັ້ນຈາກການລະເມີດສິນຫ້າປະການ ມີປານາ, ອະທິນນາ, ກາເມ, ມຸສາ ແລະ ສຸລາເປັນຕົ້ນ. ບຸກຄົນເຫຼົ່ານີ້ຈະເປັນຜູ້ເວັ້ນໂດຍສົມບູນ. ບັດນີ້ສິນຫ້າປະການນັ້ນມີຫຍັງແດ່? ອອກຕົນຍາດໂຍມ ບັນດາພຸດທະບໍລິສັດຊາວລາວບັນດາເຜົ່າທີ່ຮັບຟັງຢູ່ໃນຂະນະນີ້ ຄົງຈະຄຸ້ນຫູກັນແລ້ວວ່າສິນຫ້ານັ້ນມີຫຍັງແດ່? ສິນຫ້ານັ້ນກໍຄື ໜຶ່ງ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ຄຳແປກໍຄືວ່າ ຂ້າພະເຈົ້າຂໍສະມາທານສິນສິກຂາບົດ ຄືການງົດເວັ້ນຈາກປານາຕິບາດ. ຂໍ້ທີສອງກໍຄື ອະທິນນາ ເວັ້ນຈາກການລັກຊັບ. ສາມ ກາເມສຸມິດສາຈານ ເວັ້ນຈາກການປະພຶດຜິດໃນກາມ. ສີ່ ມຸສາວາທາ ເວັ້ນຈາກການກ່າວຄຳຕົວະ ລ່ວງກ່າວຄຳເພີ້ເຈີ້ຕະຫຼົກເຮຮາເປັນຕົ້ນ ແລະ ຫ້າ ເວັ້ນຈາກການດື່ມສຸລາຢາເມົາ. ສະນັ້ນ ສິນຂໍ້ທີໜຶ່ງກໍຄືປານາຕິບາດນັ້ນ ກໍອົງທີ່ຈະເຮັດໃຫ້ສິນຂາດ ຫຼືວ່າອົງທີ່ຈະເກີດຂຶ້ນຈາກການຂ້າສັດໄດ້ ຈະຕ້ອງມີອົງຢູ່ຫ້າຢ່າງດຽວກັນ ຄື ໜຶ່ງ ຄົນ ຫຼື ສັດນັ້ນມີຊີວິດ, ສອງ ຮູ້ຢູ່ວ່າຄົນ ແລະ ສັດນັ້ນມີຊີວິດ, ສາມ ມີຄວາມຕັ້ງໃຈທີ່ຈະຂ້າ, ສີ່ ກະທຳຄວາມພະຍາຍາມຂ້າ, ຫ້າ ຄົນ ແລະ ສັດນັ້ນຕາຍດ້ວຍຄວາມພະຍາຍາມຂອງຕົນ. ຄັນຖ້າວ່າຄົບອົງຫ້າຢ່າງນີ້ແລ້ວ, ບຸກຄົນໃດກໍລະເມີດເສຍສິນນັ້ນຈຶ່ງຂາດ. ໂທດຂອງການລະເມີດສິນນັ້ນມີ ຂໍ້ທີໜຶ່ງນັ້ນກໍຄື ເຮັດໃຫ້ເປັນຜູ້ທີ່ມີອາຍຸນ້ອຍ, ກໍຄືວ່າມີປົກກະຕິບຽດບຽນຊີວິດສັດ, ກໍຈະເປັນເຮັດໃຫ້ເຮົານັ້ນມີຊີວິດສັ້ນ, ມີອາຍຸນ້ອຍ, ເປັນຜູ້ທີ່ມັກເກີດໂລຄາພະຍາດ, ເປັນຜູ້ທີ່ກຳເນີດໃນນະຮົກ, ກຳເນີດເປັນສັດເດຍລະສານ, ຕະຫຼອດຈົນກຳເນີດເປັນເຜດ ແລະ ມີອະໄວຍະວະອັນພິກົນພິການ, ອາຍຸສັ້ນ, ຖືກທຳຮ້າຍທຳແທ້ງກ່ອນເກີດ. ອັນນີ້ເປັນໂທດຂອງຄົນທີ່ຜິດສິນຂໍ້ທີໜຶ່ງ. ສ່ວນປະໂຫຍດຂອງສິນຂໍ້ທີໜຶ່ງນັ້ນມີຫຼາກຫຼາຍດ້ວຍກັນ, ມີທັງໝົດ 23 ປະການດ້ວຍກັນ ໃນທຳມະວິໄນຂອງອົງສົມເດັດພະສຳມາສຳພຸດທະເຈົ້າໄດ້ບັນຍັດໄວ້. ປະໂຫຍດຂອງການຮັກສາສິນຂໍ້ທີໜຶ່ງ ກໍຄືປານາຕິບາດນັ້ນ ໜຶ່ງ ບໍລິບູນດ້ວຍອະໄວຍະວະ ຄືບໍ່ເປັນຄົນພິກົນພິການ, ສອງ ເປັນຜູ້ທີ່ມີຮ່າງກາຍສູງ ແລະ ສົມສ່ວນ, ສາມ ສົມບູນດ້ວຍຄວາມຄ່ອງແຄ້ວ, ສີ່ ມີຝາຕີນ ຫຼືວ່າຝາເທົ້າປະດິດສະຖານສະໝ່ຳສະເໝີດີ, ຫ້າ ເປັນຜູ້ທີ່ສົດໃສຮຸ່ງເຮືອງ, ຫົກ ເປັນຄົນສະອາດ, ເຈັດ ເປັນຄົນອ່ອນໂຍນ, ແປດ ມີຄວາມສຸກ, ເກົ້າ ແກ້ວກ້າຂາດແຄ້ວ, 10 ມີກຳລັງຫຼາຍ, 11 ມີຖ້ອຍຄຳອັນສະຫຼະສະຫຼວຍ, 12 ບໍລິວານຫຼາຍບໍ່ພັດພາກຕົນ, 13 ເປັນຄົນບໍ່ສະດຸ້ງຕົກໃຈ, 14 ສັດຕູທຳອັນຕະລາຍໃຫ້ບໍ່ໄດ້, 15 ບໍ່ຕາຍດ້ວຍຄວາມພຽນຂອງຜູ້ອື່ນ, 16 ມີບໍລິວານຫຼາຍບໍ່ຈຳກັດປະມານ, 17 ມີຮູບງາມ, 18 ສວດຊົງສົມສ່ວນ, 19 ເຈັບປ່ວຍໄຂ້ນ້ອຍ, 20 ບໍ່ມີເລື່ອງເສຍໃຈ, 21 ເປັນທີ່ຮັກຂອງຊາວໂລກ, 22 ບໍ່ພັດພາກຈາກຂອງຮັກ, 23 ມີອາຍຸຍືນ. ທັງໝົດທັງມວນ 23 ປະການນີ້ ເປັນປະໂຫຍດຂອງການຮັກສາສິນພຽງຂໍ້ດຽວ, ລົງທຶນພຽງຂໍ້ດຽວໄດ້ປະໂຫຍດ 23 ຢ່າງ. ເມື່ອເຫັນປະໂຫຍດເຊັ່ນນີ້ແລ້ວ ເຮົາຈະບໍ່ພໍໃຈໃນການຮັກສາຫຼືບໍ່? ສ່ວນສິນຂໍ້ທີສອງກໍຄືອະທິນນາທານ. ອົງຂອງອະທິນນາທານກໍຄືເວັ້ນຈາກການລັກເອົາສິ່ງຂອງທີ່ມີເຈົ້າຂອງ ຫຼືວ່າເຈົ້າຂອງຫວງແຫນ. ອົງປະກອບຂອງການລັກຂະໂມຍ ໜຶ່ງ ຂອງນັ້ນມີເຈົ້າຂອງຫວງແຫນ, ສອງ ຮູ້ຢູ່ວ່າເປັນຂອງມີເຈົ້າຂອງຫວງແຫນ, ສາມ ມີຄວາມຕັ້ງໃຈລັກຂະໂມຍ, ສີ່ ກະທຳຄວາມພະຍາຍາມລັກຂະໂມຍ ແລະ ຫ້າ ນຳເອົາສິ່ງຂອງເຫຼົ່ານັ້ນມາໄດ້ດ້ວຍຄວາມພະຍາຍາມ. ໂທດຂອງການລະເມີດສິນຂໍ້ທີສອງ ຄືລັກເອົາຂອງຄົນອື່ນ ຫຼືວ່າຈີ້ປຸ້ນ ຫຼືວ່າສໍ້ໂກງ ຕະຫຼອດຈົນການກະທຳສິ່ງໃດສິ່ງໜຶ່ງທີ່ຍາດແຍ່ງເອົາສິ່ງຂອງທີ່ຈາກຄົນທີ່ເຂົາຫວງແຫນ, ມີໂທດເຮັດໃຫ້ໄດ້ໄປເກີດໃນນະຮົກ, ມີໂທດເຮັດໃຫ້ຖືກຳເນີດເປັນສັດເດຍລະສານ, ມີໂທດເຮັດໃຫ້ຖືກຳເນີດເປັນເຜດ, ມີໂທດເຮັດໃຫ້ເປັນຜູ້ທຸກຍາກເຂັນໃຈ, ບໍ່ມີທີ່ເພິ່ງ, ມີໂທດເປັນເຫດເຮັດໃຫ້ຊັບສົມບັດຕ້ອງພິນາດຈິບຫາຍ, ທັງຈາກນ້ຳຖ້ວມບໍ, ໄຟໄໝ້ບໍ, ພາຍຸພັດບໍ, ຫຼືຕະຫຼອດຈົນສັດຮ້າຍຕ່າງໆ ຫຼືວ່າເຫດຮ້າຍຕ່າງໆມາຂັດຂວາງ ເປັນເຫດໃຫ້ຕ້ອງວິບັດເອົາຊັບນັ້ນ. ສ່ວນປະໂຫຍດ ຫຼືວ່າອານິສົງຂອງການຮັກສາສິນຂໍ້ທີສອງ ມີ ໜຶ່ງ ມີຊັບຫຼາຍ, ສອງ ມີເຂົ້າຂອງເຄື່ອງໃຊ້ ແລະ ອາຫານພຽງພໍ, ສາມ ໄດ້ໂພຊະນະຊັບບໍ່ສິ້ນສຸດ, ສີ່ ໂພຊະນະຊັບທີ່ຍັງບໍ່ໄດ້ກໍຍ່ອມໄດ້, ຫ້າ ໂພຊະນະຊັບ ໂພຄະສົມບັດຊັບທີ່ໄດ້ຄອບຄອງໄວ້ແລ້ວກໍຈະຢັ້ງຢືນຈະເລີນ, ຫົກ ຫາສິ່ງທີ່ປາດຖະໜາໄດ້ຢ່າງວ່ອງໄວ, ເຈັດ ສົມບັດບໍ່ກະຈັດກະຈາຍດ້ວຍລາຊະໄພ, ໂຈລະໄພ, ອຸທະກະໄພ, ອັກຄີໄພ, ຕະຫຼອດຈົນຍາດພີ່ນ້ອງສໍ້ໂກງ. ແປດ ຫາຊັບສົມບັດເຫຼົ່ານັ້ນໄດ້ໂດຍຖືກຕ້ອງ, ກໍຄືວ່າຊັບສົມບັດເຫຼົ່ານັ້ນບໍ່ໄດ້ຖືກແບ່ງປັນໂດຍຄວາມບໍ່ຊອບທຳ. ເກົ້າ ໄດ້ໂລກຸດຕະລະຊັບ. 10 ບໍ່ເຄີຍຮູ້, ບໍ່ເຄີຍເຫັນ, ບໍ່ເຄີຍໄດ້ຍິນວ່າມີ ກໍຈະມີເກີດຂຶ້ນ. ກໍຄືວ່າຈະເປັນຜູ້ທີ່ຈະບໍ່ເຄີຍໄດ້ຍິນຄຳວ່າບໍ່ມີເລີຍ, ຈະເປັນຜູ້ທີ່ມີຄວາມໄດ້ປາດຖະໜາສິ່ງໃດກໍຈະໄດ້ສິ່ງນັ້ນໆ ຕາມທີ່ອານິສົງຂອງການຮັກສາສິນ. ສ່ວນ 11 ຢູ່ທີ່ໃດກໍຈະເປັນສຸກ. ປະໂຫຍດຂອງການຮັກສາສິນຂໍ້ທີສອງມີທັງໝົດ 11 ດ້ວຍກັນ. ສະນັ້ນລົງທຶນພຽງຂໍ້ດຽວຄືຂໍ້ສອງ ໄດ້ປະໂຫຍດຢູ່ 11 ຢ່າງ. ສະນັ້ນອອກຕົນຍາດໂຍມຄວນທີ່ຈະຮັກສາສິນ. ສ່ວນສິນຂໍ້ທີສາມ ຄືການເວັ້ນຈາກການປະພຶດຜິດໃນກາມ ຄື ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ອົງຂອງການປະພຶດຜິດໃນກາມນັ້ນປະກອບດ້ວຍຍິງຫຼືຊາຍທີ່ບໍ່ຄວນລະເມີດ, ສອງ ມີຄວາມຕັ້ງໃຈຈະຮ່ວມເສບສັງວາດກັບຍິງຫຼືຊາຍນັ້ນ, ສາມ ກະທຳຄວາມພະຍາຍາມ, ສີ່ ຍິນດີໃນການກະທຳຜິດໃນກິເລດທີ່ຕົນເອງໄດ້ກະທຳ. ຍິງທີ່ຕ້ອງຫ້າມມີຢູ່ສາມຈຳພວກ ຄື ຜູ້ຍິງທີ່ມີສາມີ, ສອງ ຜູ້ຍິງຢູ່ໃນການປົກຄອງຂອງພໍ່ແມ່ ແລະ ຍາດພີ່ນ້ອງ, ສາມ ຜູ້ຍິງທີ່ປະເພນີຫວງຫ້າມ ກໍຄື ພິກຂຸນີ, ສາມະເນນີ, ຕະຫຼອດຈົນແມ່ຂາວເປັນຕົ້ນ. ສ່ວນຜູ້ຊາຍທີ່ຫວງຫ້າມນັ້ນມີຢູ່ສອງຈຳພວກ ກໍຄືຊາຍທີ່ບໍ່ແມ່ນສາມີຂອງຕົນ ກໍຄືວ່າຊາຍທີ່ເປັນຜົວຂອງຜູ້ອື່ນ, ສອງ ຊາຍທີ່ສິນລະທຳປະເພນີຮັກສາໄວ້ ກໍຄືນັກບວດ, ພະພິກຂຸສົງ, ສາມະເນນ ເປັນຕົ້ນ. ສ່ວນກຳມະວິບາກຂອງຄົນທີ່ລະເມີດສິນຂໍ້ທີສາມ ຍ່ອມຈະເກີດໃນນະຮົກປະການໜຶ່ງ, ສອງ ຍ່ອມຈະເກີດຖືກຳເນີດເປັນສັດເດຍລະສານ, ສີ່ ຖືກຳເນີດເປັນເຜດ, ຫ້າ ມີຮ່າງກາຍຂີ້ລິ້ວຂີ້ເລ່ ຫຍາບກະດ້າງ ເຕັມໄປດ້ວຍໂລກ, ເປັນຜູ້ທີ່ໜ້າອັບປະລັກ ບໍ່ໜ້າເບິ່ງໜ້າຊົມ. ເພາະຫຍັງ? ເພາະເປັນຜູ້ທີ່ລະເມີດສິນຂໍ້ທີສາມ ຜິດສິນຂໍ້ທີ່ວ່າ ກາເມສຸມິດສາຈານ. ຫ້າ ຫາກເກີດເປັນມະນຸດກໍຍ່ອມຈະເປັນຜູ້ທີ່ມີສັດຕູທຸກຮອບດ້ານ. ໂທດຂອງການຜິດສິນຂໍ້ທີສາມມີຢູ່ຫ້າຢ່າງດ້ວຍກັນ. ມາເບິ່ງອານິສົງ ຫຼືວ່າຄຸນຂອງການຮັກສາສິນຂໍ້ທີສາມ ມີຢູ່ທັງໝົດຢູ່ 20 ຂໍ້ດ້ວຍກັນ. ໜຶ່ງ ບໍ່ມີຂ້າສຶກສັດຕູ, ສອງ ເປັນທີ່ຮັກແພງຂອງຊົນທົ່ວໄປ, ສາມ ຫາເຄື່ອງອຸປະໂພກບໍລິໂພກໄດ້ງ່າຍ, ສີ່ ຫຼັບກໍເປັນສຸກ, ຫ້າ ຕື່ນກໍເປັນສຸກ, ຫົກ ພົ້ນຈາກໄພໃນອະບາຍ, ເຈັດ ບໍ່ຕ້ອງເກີດເປັນຍິງ ຫຼືວ່າກະເທີຍ, ແປດ ບໍ່ເປັນຜູ້ທີ່ມີຄວາມໂກດຄຽດງ່າຍ, ເກົ້າ ເຮັດຫຍັງກໍເຮັດໄດ້ໂດຍຮຽບຮ້ອຍ, 10 ເຮັດທຸກຢ່າງແບບເປີດເຜີຍ, 11 ຄໍບໍ່ຕົກ ກໍຄືວ່າມີສະຫງ່າລາສີ, 12 ໜ້າບໍ່ກົ້ມ ມີອຳນາດນັ້ນເອງ, 13 ມີແຕ່ເພື່ອນຮັກສະມາຄົມ, 14 ມີອິນຊີທັງຫ້າບໍລິບູນ, 15 ມີລັກສະນະສົມສ່ວນບໍລິບູນ ກໍຄືວ່າຖ້າເປັນຍິງກໍຍິງສົມບູນ ເປັນຊາຍກໍຊາຍສົມບູນ ບໍ່ເປັນຄົນທີ່ວ່າຕຸງຕິງ ບໍ່ເປັນກະເທີງກະເທີຍ ບໍ່ເປັນຄົນກົງຄົນເກໄປ. 16 ບໍ່ມີຜູ້ໃດລັງກຽດ. 17 ຫາກິນກໍງ່າຍ ຂົນຂວາຍສິ່ງໃດນ້ອຍແຕ່ຈະໄດ້ມາຫຼາຍ ຂົນຂວາຍສິ່ງໃດແຕ່ຈະບໍ່ເໜັດເໜື່ອຍ. 18 ຢູ່ໃສກໍຈະເປັນສຸກ. 19 ບໍ່ຕ້ອງເກງກົວໄພຈາກຜູ້ໃດ. 20 ຂໍ້ທີ່ສຸດທ້າຍ ຂໍ້ທີ 20 ບໍ່ພັດພາກຈາກຂອງອັນເປັນທີ່ຮັກ. ທັງໝົດທັງມວນນີ້ເປັນອານິສົງ ຫຼືວ່າປະໂຫຍດຂອງການລົງທຶນຮັກສາສິນຂໍ້ທີສາມ. ຮັກສາສິນຂໍ້ທີສາມ ຄືເວັ້ນຈາກການປະພຶດຜິດໃນກາມ ມີອານິສົງປະໂຫຍດ 20 ຂໍ້ດ້ວຍກັນ. ເມື່ອເຫັນຄຸນຊະນີແລ້ວ ອອກຕົນຍາດໂຍມພຸດທະບໍລິສັດ ຄວນທີ່ຈະຮັກສາສິນໃຫ້ຕໍ່ເນື່ອງ, ຄວນທີ່ຈະຮັກສາສິນໃຫ້ບໍລິບູນ. ອານິສົງໃນການຮັກສາສິນໃນຄຳພີວິສຸດທິມັກນັ້ນ ເພິ່ນໄດ້ພັນລະນາໄວ້ຢູ່ຫຼາກຫຼາຍດ້ວຍກັນ ກໍຄືວ່າ ທີ່ເພິ່ງຂອງກຸນລະບຸດທັງຫຼາຍໃນພະສາສະໜາ ເວັ້ນເສຍສິນອັນໃດແລ້ວຍ່ອມບໍ່ມີ. ບຸກຄົນໃດຈະເພິ່ງພັນລະນາກຳນົດອານິສົງຂອງສິນນັ້ນອັນໃດນັ້ນຍ່ອມຈະບໍ່ປາກົດ. ນ້ຳຄືສິນຍ່ອມຈະລ້າງມົນທິນໄດ້ຂອງສັດເຫຼົ່ານັ້ນໄດ້ຫຼາກຫຼາຍ. ບັນດານ້ຳທັງຫຼາຍໃນໂລກນີ້ ບໍ່ວ່າຈະເປັນນ້ຳຄົງຄາ ຍະມຸນາ ສະລະພູ ສະວັດສະດີ ອະຈິລະວະດີ ຕະຫຼອດຈົນນ້ຳຂອງ ນ້ຳທາ ເຊບັງຫຽນ ເຊບັງໄຟ ນ້ຳອູ ນ້ຳສາລະພັດນ້ຳໃນໂລກນີ້ ລ້າງໄດ້ສະເພາະແຕ່ຄວາມສົກກະປົກຂອງຮ່າງກາຍ, ແຕ່ບໍ່ສາມາດທີ່ຈະລ້າງຄວາມໂລບ, ຄວາມໂກດ, ຄວາມຫຼົງ, ຄວາມອິດສາລິດສະຢາພະຍາບາດ, ບໍ່ສາມາດທີ່ຈະລ້າງມົນທິນອັນເກີດຈາກຈິດ, ອັນເກີດຈາກໃຈ. ແຕ່ຄັນຖ້າວ່າບຸກຄົນໃດມີສິນຢູ່ໃນກາຍ ມີສິນຢູ່ໃນໃຈ ຍ່ອມຈະເປັນຜູ້ທີ່ຊຳລະລ້າງຄວາມໂລບ ຄວາມໂກດ ຄວາມຫຼົງ ຊຳລະລ້າງມົນທິນອັນເກີດຈາກກິເລດເຫຼົ່ານັ້ນໄດ້ດ້ວຍອານິສົງສິນ. ສິນທີ່ຮັກສາດີແລ້ວ ເປັນສິນທີ່ຫ່າງໄກຈາກກິເລດ ມີຄວາມເຢັນຢ່າງທີ່ສຸດ ຍ່ອມບັນດານຄວາມຮ້ອນຂອງສັດທັງຫຼາຍ ອັນເກີດຈາກໄຟຄືລາຄະເປັນຕົ້ນ ອັນເກີດຈາກກິເລດ ອັນເກີດຈາກເຖົ້າທຸລີ ບັນດາຄວາມຮ້ອນທັງຫຼາຍອັນເກີດຈາກພິດໄຂ້ກໍດີ ຢາສາມາດລະງັບໄດ້. ຄວາມຮ້ອນອັນເກີດຈາກການກະສັບກະສ່າຍ ຄວາມຮ້ອນອັນເກີດຈາກການຖືກແດດ ຄວາມຮ້ອນອັນເກີດຈາກການຖືກໄຟກໍດີ ເຮົາສາມາດຫຼົບແດດໄດ້ ຫຼົບຄວາມຮ້ອນໄດ້ພຽງຊົ່ວຄັ້ງຊົ່ວຄາວ. ແຕ່ບຸກຄົນທີ່ຮັກສາສິນໄວ້ດີແລ້ວ ຍ່ອມສາມາດກຳຈັດຄວາມຮ້ອນເຫຼົ່ານັ້ນໄດ້ໂດຍສິ້ນເຊີງ. ຄວາມຮ້ອນອັນເກີດຈາກກິເລດ ຄວາມຮ້ອນອັນເກີດຈາກຄວາມບໍ່ສະບາຍຈິດບໍ່ສະບາຍໃຈ. ກິ່ນອັນໃດທີ່ຟຸ້ງໄປໄດ້ທັງໝົດທັງມວນທີ່ທວນກະແສລົມຕາມລົມສະເໝີກັນ, ກິ່ນອັນນັ້ນທີ່ຈະທັດທຽມດ້ວຍກິ່ນຂອງສິນນັ້ນບໍ່ມີ. ໃນວິສຸດທິມັກກໍໄດ້ສັນລະເສີນເລື່ອງອານິສົງຂອງສິນນັ້ນໄວ້ວ່າ ບັນດາກິ່ນທັງຫຼາຍໃນໂລກນີ້ ເຖິງຈະຫອມທວນກະແສລົມ ບໍ່ວ່າຈະເປັນກິ່ນດອກຈຳປາ, ກິ່ນດອກເກດສະໜາ, ກິ່ນດອກມະລິ, ກິ່ນດອກຊອນ, ກິ່ນທັງໝົດທັງມວນຫອມໄດ້ກໍພຽງແຕ່ໄປຕາມກະແສລົມ, ແຕ່ບໍ່ສາມາດທີ່ຈະຫອມທວນກະແສລົມເສຍໄດ້. ແຕ່ບຸລຸດສະຕີ ອອກຕົນຍາດໂຍມພຸດທະບໍລິສັດ ອ້າຍຈົວ ອ້າຍເນນ ພະສົງອົງຄະເຈົ້າ ທີ່ມີສິນອັນບໍລິສຸດເສຍແລ້ວ ກໍຈະເປັນຜູ້ທີ່ມີຄວາມຫອມໃນເບື້ອງຕົ້ນ ທ່າມກາງ ແລະ ທີ່ສຸດ. ທ້າຍທີ່ສຸດນີ້ ອາດຕະມາພາບກໍໄດ້ບັນຍາຍທຳມະເລື່ອງສິນກໍໝົດເວລາພຽງເທົ່ານີ້ແລ້ວ, ກໍຂໍຈະເລີນພອນອອກຕົນຍາດໂຍມ ຈົ່ງເປັນຜູ້ທີ່ມີສິນບໍລິບູນ. ຂໍຈະເລີນພອນ.